ນສ້າງແບບເສື້ອຄໍໝົນ ແຕ່ວ່າມັນຈະໄປເປັນແບບວ່າຕິດກະດຸມເຫຼື່ອມກັນເນາະ. ຂັ້ນຕອນທຳອິດເຮົາກໍຈະມາເລີ່ມຈາກການແທກຄວາມຍາວຂອງເສື້ອ. ຄວາມຍາວຂອງເສື້ອກໍເລີ່ມຈາກຈຸດນີ້ເນາະ ຕາມເສັ້ນຕົວນີ້ ຈຸດນີ້ຫາຈຸດນີ້ ເຮົາກໍແທກລົງມາວ່າຕ້ອງການເທົ່າໃດ. ຫຼັງຈາກເຮົາແທກຄວາມຍາວໄດ້ແລ້ວ ເຮົາກໍຂີດເສັ້ນຊື່ອອກໄປເນາະ ຕົວນີ້ເປັນເສັ້ນຊື່ຂອງກະໂພກ. ຫຼັງຈາກນັ້ນເຮົາກໍຈະມາວັດແທກເຜື່ອແຜ່ເນາະ ເຜື່ອແຜ່ທີ່ວ່າໃຫ້ຄໍມັນເຫຼື່ອມອອກມາຫັ້ນນະ ຈາກຈຸດນີ້ຫາຈຸດນີ້ກໍຄືປະມານ 3 ນິ້ວ ປະມານ 3 ນິ້ວ. ຫຼັງຈາກເຮົາໄດ້ແລ້ວ ເຮົາກໍຈະມາແທກບ່າໄຫຼ່ ກໍຄືແທກຈາກເສັ້ນນີ້ເຂົ້າໄປເນາະ ຄືຈາກຈຸດນີ້ຫາຈຸດນີ້ ບ່າໄຫຼ່ຫານສອງໄດ້ເທົ່າໃດໝາຍໄວ້ ແລ້ວລົດບ່າໄຫຼ່ລົງມາປະມານ 3 ເຊັນ. ຫຼັງຈາກນັ້ນເຮົາກໍແທກຄໍ ຄໍກໍຄືກວ້າງ 3 ເລິກ 3 ແລ້ວເຮົາກໍມາຂີດເລີຍ ຂີດຕີຄໍເນາະ ໃຫ້ມັນເປັນສີ່ຫຼ່ຽມກ່ອນ. ຫຼັງຈາກນັ້ນເຮົາກໍຈະມາໃຊ້ໄມ້ບັນທັດສົບນົກໃນການໂຄ້ງຄໍ. ໃຊ້ໄມ້ບັນທັດສົບນົກຕົວນີ້ເນາະໃນການໂຄ້ງ ເຮົາກໍໂຄ້ງເລີຍ. ແລ້ວຈາກຕົວນີ້ເຜື່ອອອກ 3 ນິ້ວເນາະ ເຮົາກໍຈະແທກອັນເຂົ້າມາປະມານ 1 ນິ້ວ ເພື່ອເປັນບ່ອນທີ່ວ່າຕິດກະດຸມ. ແຕ່ວ່າຫຼັງຈາກນັ້ນເຮົາກໍມາໃຊ້ໄມ້ບັນທັດຕົວນີ້ໃນການໂຄ້ງ ໂຄ້ງໃຫ້ມັນເຫຼື່ອມກັນ ນີ້ກໍຈະໄດ້ໃນຄໍເສື້ອເນາະ. ສ່ວນບ່າໄຫຼ່ເຮົາກໍຈະລົດບ່າໄຫຼ່ລົງມາເນາະ ຈາກເສັ້ນຄໍໄປ ຂີດເປັນເສັ້ນບ່າໄຫຼ່ ແລ້ວເຮົາຈະມາເຮັດເປັນເສັ້ນເອິກເນາະ. ສ່ວນເສັ້ນເອິກກໍຄືຈາກຈຸດນີ້ຫາຈຸດນີ້ເນາະ ກໍຄືຮອບວົງແຂນຫານສອງ ຮອບວົງແຂນຫານສອງໄດ້ເທົ່າໃດ ແລ້ວເຮົາກໍຂີດເສັ້ນຊື່ເອິກອອກໄປ ຂີດເສັ້ນຊື່ເອິກອອກໄປເນາະ. ຖ້າວ່າຕ້ອງການຫຍິບເກັດ ເຮົາກໍບວກອີກ 2 ເສັ້ນ ຖ້າບໍ່ຫຍິບເກັດກໍບໍ່ບວກເນາະຕົວນີ້. ສ່ວນເສັ້ນບ່າໜ້າໄດ້ມາຈາກຈຸດຂອງເສັ້ນເອິກກັບເສັ້ນລົດບ່າໄຫຼ່ນີ້ເນາະ ຫານສອງ ຫານສອງເຮົາຈະໄດ້ເສັ້ນບ່າໜ້າ ແລ້ວເຮົາກໍຈະຂີດບ່າໜ້າອອກໄປເນາະ. ສ່ວນບ່າໜ້ານີ້ກໍຄືບ່າໜ້າຫານສອງ ແລ້ວເຮົາກໍຈະມາໃຊ້ໄມ້ບັນທັດສົບນົກເນາະ ເຊື່ອມລະຫວ່າງສາມຈຸດນີ້ ຂີດເປັນວົງແຂນ. ນີ້ໃຊ້ໄມ້ບັນທັດສົບນົກເນາະ ເຊື່ອມເປັນວົງແຂນ. ຫຼັງຈາກໄດ້ແລ້ວກໍມາເສັ້ນແອວເນາະ. ສ່ວນເສັ້ນແອວກໍຄືຮອບແອວ ຮອບແອວຫານສີ່ ບວກອີກ 2 ເສັ້ນເນາະ ເພື່ອຫຍິບເກັດຕົວນີ້. ສ່ວນກະໂພກກໍຄືກັນ ຮອບກະໂພກຫານສີ່ ແລ້ວສ່ວນກະໂພກນີ້ເນາະ ຕາມແບບມັນຈະມີແບບວ່າປີກມັນອອກມາໜ້ອຍໜຶ່ງ ເຮົາກໍຈະບວກເຜື່ອໄປອີກ 2 ນິ້ວ ຫຼືວ່າ 2.5 ນິ້ວ ແລ້ວແຕ່ວ່າເຮົາຢາກໃຫ້ມັນບານເທົ່າໃດ. ແລ້ວເຮົາກໍມາຂີດເຊື່ອມຕໍ່ ເຊື່ອມຕໍ່ເສັ້ນເລີຍເນາະ ເສັ້ນກະໂພກ. ຫຼັງຈາກໄດ້ແລ້ວ ເຮົາກໍໃຊ້ໄມ້ບັນທັດໃນການແບບປາຍຊາຍເສື້ອມັນຂຶ້ນມາໜ້ອຍໜຶ່ງ ຕົວນີ້ ປາຍຊາຍເສື້ອຂຶ້ນມາໜ້ອຍໜຶ່ງ. ອັນນີ້ກໍຖືວ່າໄດ້ແລ້ວເນາະ ສຳລັບແຜ່ນເສື້ອແຜ່ນໜ້າ. ແລ້ວແຂນ ການສ້າງແບບແຂນກໍຄືເກົ່າເນາະ ຕົວນີ້ ແທກຄວາມຍາວຂອງແຂນ ເຮົາກໍແທກລົງມາເລີຍວ່າຕ້ອງການຍາວເທົ່າໃດ. ຫຼັງຈາກໄດ້ແລ້ວເນາະ ຕົວນີ້ ໄດ້ແລ້ວ ເຮົາກໍຈະມາແທກຈາກຈຸດນີ້ຫາຈຸດນີ້ປະມານ 5 ນິ້ວເນາະ ເພາະວ່າເຮົາຈະໃຫ້ມັນເປັນແຂນຍົກໜ້ອຍໜຶ່ງຫັ້ນນະ. ສ່ວນເສັ້ນຊື່ຕົວນີ້ກໍຄືຮອບວົງແຂນຫານສອງ ເຮົາກໍຂີດອອກໄປ ແລ້ວເຮົາກໍຕີເປັນເສັ້ນສາມ ເປັນຮູບສາມແຈເນາະ. ແລ້ວເຮົາກໍມາໃຊ້ໄມ້ບັນທັດສົບນົກໃນການໂຄ້ງວົງແຂນເລີຍ. ໃຊ້ໄມ້ບັນທັດສົບນົກໃນການໂຄ້ງວົງແຂນເລີຍເນາະ. ສ່ວນປາຍແຂນກໍຄືຮອບປາຍແຂນຫານສອງ ຮອບປາຍແຂນຫານສອງເນາະ ແລ້ວກໍໝາຍໄວ້ ແລ້ວກໍຂີດເຊື່ອມຕໍ່ຈາກຈຸດວົງແຂນລົງມາຫາປາຍແຂນ. ນີ້ກໍໄດ້ແລ້ວສຳລັບແບບແຂນເນາະ ແລ້ວກໍແບບເສື້ອຄໍໝົນ.